ດ້ວຍຄວາມເປັນຫ່ວງເປັນໃຍຕໍ່ກັບປະຊາຊົນທີ່ໄດ້ຮັບຜົນກະທົບຈາກໄພພາຍຸທີ່ພັດຜ່ານຢູ່ທີ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ, ເຊິ່ງໄດ້ເກີດມີໝາກເຫັບຕົກໃສ່ບ້ານເຮືອນຂອງປະຊາຊົນເສຍຫາຍຢ່າງໜັກໜ່ວງ. ຕໍ່ກັບເຫດການດັ່ງກ່າວໃນອາທິດທີ່ຜ່ານມາ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ພ້ອມດ້ວຍຄະນະໄດ້ລົງໄປຢ້ຽມຢາມພົບປະປະຊາຊົນ ພ້ອມທັງໄດ້ມອບເງິນ ແລະ ເຄື່ອງໃຊ້ຈຳເປັນຈຳນວນໜຶ່ງໃຫ້ແກ່ຜູ້ປະສົບໄພ. ດ້ວຍຄວາມເປັນຫ່ວງເປັນໃຍຕໍ່ກັບປະຊາຊົນຜູ້ໄດ້ຮັບຜົນກະທົບຈາກພາຍຸລະດູຮ້ອນພັດຜ່ານ ທີ່ມີໝາກເຫັບຕົກໃສ່ເຮືອນຂອງພໍ່ແມ່ປະຊາຊົນຢູ່ທີ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຮັດໃຫ້ເຮືອນຊານຂອງປະຊາຊົນເພພັງຫຼາຍກວ່າ 5,400 ຫຼັງ, ກວມເອົາທັງໝົດ 17 ບ້ານຂອງເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ປະທານປະເທດພ້ອມດ້ວຍຄະນະ ໄດ້ລົງໄປຕິດຕາມສະພາບຕົວຈິງ ແລະ ພົບປະກັບຜູ້ປະສົບໄພ, ພ້ອມທັງໄດ້ມອບເຄື່ອງອຸປະໂພກບໍລິໂພກ ເພື່ອຊ່ວຍເຫຼືອຜູ້ປະສົບໄພ ແລະ ມອບເງິນຊ່ວຍກອງທຶນນະຄອນຫຼວງວຽງຈັນ ຈຳນວນ 3 ຕື້ກີບ, ມອບໃຫ້ບາງຄອບຄົວທີ່ທຸກຍາກຂາດເຂີນ ຈຳນວນ 53 ຄອບຄົວ, ຄອບຄົວລະ 15 ລ້ານກີບ, ເທົ່າກັບ 795 ລ້ານກີບ ໃນ 18 ບ້ານ ແລະ ມອບເງິນໃຫ້ຄຸ້ມ 194 ຈຳນວນ 205 ລ້ານກີບ, ລວມທັງໝົດເທົ່າກັບ 4 ຕື້ກີບ, ເຊິ່ງທ່ານປະທານປະເທດຍັງໄດ້ໂອ້ລົມ ແລະ ໃຫ້ກຳລັງໃຈພໍ່ແມ່ປະຊາຊົນ, ໂດຍໄດ້ມີນະໂຍບາຍບໍ່ເກັບຄ່ານ້ຳປະປາ, ຄ່າໄຟຟ້າ ໃຫ້ປະຊາຊົນທີ່ຖືກຜົນກະທົບເປັນເວລາ 3 ເດືອນ, ເຊິ່ງນະໂຍບາຍດັ່ງກ່າວໄດ້ສ້າງຂວັນ ແລະ ກຳລັງໃຈໃຫ້ແກ່ຜູ້ໄດ້ຮັບຜົນກະທົບ. ເຫັນຂ່າວອອກມາແບບນີ້ ໂອ້ຍ ປະຊາຊົນຊິຢູ່ຊິກິນແນວໃດ? ສະພາບເປັນແນວນີ້ ມື້ນີ້ຈັ່ງໄດ້ລົງມາຫາ ແລະ ຂໍໃຫ້ເວົ້າຕໍ່ປາກໄປປະຊາຊົນ ແລະ ຂໍອົດທົນດຽວນີ້ນະ. ສ່ວນຕົວຂ້າພະເຈົ້ານີ້ກໍເປັນຫ່ວງຫຼາຍ ເຫັນຂ່າວວ່າຝົນໝາກເຫັບຕົກ ບໍ່ເຄີຍມີຈັກເທື່ອ ປະເທດເຮົາແຮງປານນີ້ ທຳລາຍເຮືອນຊານປະຊາຊົນຕັ້ງ 4-5 ພັນຫຼັງຄາ ບໍ່ເຄີຍມີ ບໍ່ເຄີຍມີຝົນໝາກເຫັບແບບນີ້ ຢູ່ແບບຖະຫຼົ່ມລົງມາ ແລ້ວກໍພາຍຫຼັງຮູ້ຂ່າວວ່າ ເຮືອນຂອງປະຊາຊົນຖືກທຳລາຍແຮງຂະໜາດນີ້ ກໍໄດ້ຕິດຕາມ ຈະໄດ້ຊີ້ນຳໃຫ້ທາງນະຄອນຫຼວງເອົາໃຈໃສ່ເປັນພິເສດ ລົງໄປຕິດແທດສະຖານທີ່ ເພື່ອວາງແຜນຊ່ວຍເຫຼືອປະຊາຊົນໂລດ. ກໍຕິດຕາມຂ່າວອອກຢູ່ໃນສື່ ເຫັນວ່າຫຼັງຄາເຮືອນຫຼັງເປັນ 4-5 ພັນຫຼັງ ມັນຖືກເປ່ເພເສຍຫາຍໝົດ ເປັນຫ່ວງ ແລ້ວກໍເປັນຫ່ວງທີ່ສຸດ ແມ່ນດຽວນີ້ຖ້າເຮົາບໍ່ເອົາໃຈໃສ່ໄວ ໃຫ້ມີມຸງໄດ້ເສຍກ່ອນນີ້ ຫຼັງຄາເປ່ເພ ຢ້ານຝົນລົງມາອີກ. ດຽວນີ້ຍັງພາວະນາຢູ່ເດ້ ຝົນຢ່າຟ້າວມາເດີ ໃຫ້ປະຊາຊົນມີເຮືອນຢູ່ສາກ່ອນ. ອັນໃດກໍຕາມ ຂ້າພະເຈົ້າຍັງເປັນຫ່ວງ ເຮືອນບໍ່ທັນມີຫຼັງຄາມຸງນີ້ ເປັນໄດ້ຊິໄດ້ໄວ. ຂ້າພະເຈົ້າກໍໄດ້ຮັບລາຍງານວ່າ ບາງເທື່ອສັງກະສີກັບກະເບື້ອງຂາດຕະຫຼາດ ເຮັດຈັ່ງໃດບັດນີ້? ມັນຈະສາມາດເອົາມາໄດ້ໄວໆນີ້ ເອົາມາໃຫ້ປະຊາຊົນນີ້ ເງິນຊ່ວຍເຫຼືອທີ່ເອົາມາໃຫ້ປະຊາຊົນໄດ້ພ້ອມໂຮມເອົາມາໄດ້ນີ້ ຢາກໃຫ້ສຸມໃສ່ຊື້ກະເບື້ອງສັງກະສີ 4 ຕື້ກີບນີ້ຊິແບ່ງກັນ ໜຶ່ງໃຫ້ປະຊາຊົນໃສ່ ເອົາໃຫ້ເປັນເງິນສົດ ເພື່ອໄປກຽມໃຫ້ຊື້ເຂົ້າຊື້ນ້ຳ ຊື້ສິ່ງທີ່ມັນຈຳເປັນຕ້ອງການ ຄອບຄົວທີ່ຫຍຸ້ງຍາກທີ່ສຸດຫັ້ນ ໄດ້ເທົ່າໃດແລ້ວກໍເອົາກັນເວົ້າກັນ ຄ່ອຍປັບ ຄ່ອຍແບ່ງ ຄ່ອຍປັນກັນ. ນອກຈາກນັ້ນແລ້ວ ແມ່ນເອົາເຂົ້າຢູ່ໃນກອງທຶນອັນວ່າສຸກເສີນນີ້ ເພື່ອໄປຊື້ສັງກະສີ ຊື້ສິ່ງທີ່ອັນນີ້ ບໍລິສັດໄຟຟ້າຂໍໃຫ້ຊ່ວຍກັນຕິດຕັ້ງ ຫຼືວ່າແປງໄຟຟ້າໃຫ້ປະຊາຊົນ ໃຫ້ຟຣີສາກ່ອນ. ຄອບຄົວໃດທີ່ພົບຄວາມຫຍຸ້ງຍາກນີ້ນະ ຄັນມີໄຟຟ້າມັນຫຍຸ້ງໄດ້ເດີ ເຮັດແນວໃດຈັດກັນ ແລ້ວກໍນ້ຳປະປາອີກເດ້ ນ້ຳປະປາ ຖ້າວ່າ ຄັນວ່າບໍ່ມີນ້ຳ ບໍ່ມີເດ້ ເຮົາໄດ້ໃຊ້ນ້ຳປະປານີ້ເນາະ ປະຊາຊົນຢູ່ເມືອງຕ່າງໆ ຢູ່ບ້ານຕ່າງໆ ຢູ່ແຕ່ລະຫຼັງເຮືອນ. ເພາະສະນັ້ນ ສິ່ງສຳຄັນທີ່ສຸດ ໂຕທີ່ມັນຈຳເປັນໃນຮີບດ່ວນນີ້ນະ ຄືສາມສີ່ອັນທີ່ຂ້າພະເຈົ້າເວົ້າ ຂໍໃຫ້ໜ່ວຍງານພ້ອມກັນລົງມືເກັບກຳຂໍ້ມູນ ແລະ ໄປຊ່ອຍເຖິງທີ່ເຖິງບ່ອນ ແລະ ຄົນງານນີ້ຊອກຫາຍາກຢູ່ ຄັນບໍ່ແມ່ນທະຫານ ຕຳຫຼວດ ບໍ່ມີການຈັດຕັ້ງ ຕະລຸມບອນໃສ່ໂລດກັບຊາວໜຸ່ມ ຊາວໜຸ່ມມີບໍ່ ເລື່ອງການຈັດຕັ້ງ ຊາວໜຸ່ມຕອນນີ້ມາຕະລຸມບອນຊ່ວຍກັນ ໃຫ້ປະຊາຊົນມີຫຼັງຄາຮົ່ມໄວ້ສາກ່ອນ ອຸ່ນອຽງໃຈສາກ່ອນ ວ່າຝົນຕົກມາມີບ່ອນຢູ່ ສົບ ຮູ້ຈັກລູກ ຮູ້ຈັກເຕົ້າ ຮູ້ຈັກຜູ້ເຖົ້າຜູ້ແກ່ ຢູ່ນຳກັນ ຈັ່ງໃດມັນຊິພົບຄວາມຫຍຸ້ງຍາກ ເຈັບເປັນມາຕື່ມອີກ. ອັນນັ້ນແຫຼະ ມາຢາມພໍ່ແມ່ພີ່ນ້ອງປະຊາຊົນກໍມີແຕ່ເທົ່ານັ້ນແຫຼະ ມີແຕ່ມາໃຫ້ກຳລັງໃຈຊື່ໆ ວັດຖຸສິ່ງ ອັນນ່າ ເງິນຄຳກໍເອົາມາບໍ່ຫຼາຍປານໃດ ກໍມັນເຈົ້າເດ້ ກໍລະດົມໄດ້ແຕ່ເທົ່ານັ້ນ. 4 ຕື້ກີບນີ້ຊິແບ່ງປັນແນວໃດ ຂໍແລ້ວແຕ່ທາງຄະນະ ເຮັດແນວໃດຊິຮ່ວມມືປະຊາຊົນ ຊ່ວຍປະຊາຊົນໃຫ້ມັນໄດ້ມີເຮືອນຢູ່ສາກ່ອນ ມີບ່ອນຕົ້ມເຂົ້າສາກ່ອນ ມີບ່ອນຊົນເວລາຝົນຕົກສາກ່ອນ ອັນນັ້ນແຫຼະ ມີນ້ຳກິນ ນ້ຳໃຊ້ ອັນນີ້ສາກ່ອນ. ຫຼັງຈາກທີ່ພົບປະໂອ້ລົມ ແລະ ມອບເງິນ ພ້ອມດ້ວຍເຄື່ອງໃຊ້ທີ່ຈຳເປັນຈຳນວນໜຶ່ງໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບແລ້ວ, ທ່ານ ທອງລຸນ ສີສຸລິດ ໄດ້ເຄື່ອນໄຫວຕິດຕາມໄປເບິ່ງອາຄານທີ່ຖືກຜົນກະທົບຈາກໝາກເຫັບຕົກໃສ່ຫຼັງຄາຂອງກອງພັນໃຫຍ່ທະຫານຮາບທີ 11. ທ່ານຍັງໄດ້ມີຄວາມຫ່ວງໃຍເຖິງການດຳລົງຊີວິດຂອງຜູ້ປະສົບໄພຢູ່ເຂດຄ້າຍທະຫານອາກາດ, ເຊິ່ງເປັນຈຸດທີ່ໄດ້ຮັບຜົນກະທົບເສຍຫາຍຫຼາຍອີກດ້ວຍ. ຕິດຕາມຜົນກະທົບຢູ່ບ້ານຈັນສະຫວ່າງ ຄຸ້ມ 194 ເຊິ່ງຈຸດດັ່ງກ່າວນີ້ສ່ວນຫຼາຍແມ່ນເຮືອນຂອງພະນັກງານບຳນານເສຍອົງຄະ ທີ່ໄດ້ຮັບຜົນກະທົບຈາກໝາກເຫັບຕົກໃສ່ເຊັ່ນດຽວກັນ. ບາງເຮືອນໄດ້ຮັບການຊ່ວຍເຫຼືອແກ້ໄຂ ແລະ ສ້ອມແປງໃນຂັ້ນພື້ນຖານແລ້ວ.